ານຢູ່ໃນພີປ່າຊ້ານີ້ ໃຫ້ຝຶກອະສຸພະກຳມະຖານ ຈິດດວງວິນຍານຜູ້ນັ້ນຈະສູງ ເຂົ້າໃຈບໍ່? ເພາະວ່າຫຍັງ? ເພາະວ່າສິ່ງນີ້ມັນເຮັດໃຫ້ຈິດເຮົາຊະນະຄວາມຢ້ານຜີ ແລະ ເຮັດໃຫ້ຈິດເຮົາສູງ. ຝຶກໂລດ ພະຍາຍາມເຂົ້າໃນພີປ່າຊ້ານີ້ ນີ້ ກະດູກ ສຳຜັດໄດ້ເລີຍນີ້. ໃຫ້ຝຶກດຶງມາໃສ່ກະດູກເຮົາເອງ ກໍບໍ່ແຕກຕ່າງກັນ. ສຳຜັດມາ ນຶກໆເຂົ້າໃສ່ຕົວເອງມາ ມັນຈະມີໄປສັງໃນຮ່າງກາຍ. ນີ້ແຫຼະ ການຝຶກຈິດວິນຍານນີ້ ຢູ່ໃນປ່າຊ້ານີ້ ອະສຸພະນີ້ ໃຫ້ລະນຶກໃສ່ຕົວເອງຫຼາຍໆ ມັນບໍ່ເຫຼືອ ບໍ່ໄດ້ມີຫຍັງ. ໃຫ້ຝຶກອະສຸພະໃນກຳມະຖານນີ້ ຈິດສູງ ບຸກຄົນນັ້ນຈະຫຼຸດພົ້ນໄວເນາະ. ເພາະສະນັ້ນ ເຮົາຝຶກຕອນທີ່ຍັງມີປ່າຊ້າທຳມະຊາດ ດຽວປ່າຊ້າຈະກາຍເປັນຢ່າງອື່ນ ກາຍເປັນເຕົາ ດຽວມັນຊິໝົດຂອງທຳມະຊາດໄປແລ້ວ ເຮົາຈະບໍ່ມີພີປ່າຊ້າໃຫ້ເຮົາຝຶກເນາະ. ນັກປະຕິບັດເຮົາຝຶກໃຫ້ເຫັນແຈ່ມແຈ້ງ. ສາທຸ. ນີ້ໆໆ ມາເບິ່ງນີ້ ນີ້ຄວາມເຊື່ອຂອງຍາດໂຍມນີ້ MP3 ເນາະ. ຕອນມີຊີວິດຄົງຈະມັກສຽງເພງຫັ້ນແຫຼະ ຕອນຕາຍເຂົາກໍເລີຍມອບໃຫ້. ອັນນີ້ກໍ ຖ້າເກີດວ່າເຮົາເອົາມາແລ້ວເກັບດູກເປັນລະນຶກເຖິງຜູ້ທີ່ຕາຍໄດ້ ແຕ່ວ່າຄັນວ່າເຮັດໃຫ້ຜີຢູ່ຫັ້ນ ມັນເປັນໄປບໍ່ໄດ້. ຖ້າເກັບກະດູກເກັບຫຍັງໄວ້ ເພື່ອທີ່ຈະລະນຶກເຖິງເວລາເຮັດບຸນ ເຮັດອຸທິດສ່ວນບຸນລະນຶກເຖິງເພິ່ນນັ້ນໄດ້ເນາະ ຖືວ່າເປັນຄົນທີ່ກະຕັນຍູເຮັດໄດ້ເນາະ. ອະນຸໂມທະນາສາທຸນຳກັນເນາະ.